ສະບາຍດີຍ່າ. ສາທຸ ຈະເລີນພອນ. ໂດຍ ມື້ອື່ນນີ້ເພິ່ນຍົກຍອດເສົາຟ້າເນາະຍ່າເນາະ. ແມ່ນ. ຖືກກົງກັບວັນທີ 26 ເນາະ. ແມ່ນ 26 ຈະໄດ້ຍົກຍອດເສົາຟ້າຂຶ້ນ. ໂດຍ ມີທັງໝົດເກົ້າຍອດ. ເກົ້າຍອດເນາະ. ໂດຍ. ສຳລັບຄົນໂຍມທ່ານໃດ ໂດຍ ຢາກຮ່ວມໂມທະນາ ຫຼືວ່າມີເວລາວ່າງຢາກມາຮ່ວມ ໂດຍ ຍົກຍອດເສົາຟ້າຂຶ້ນທີ່ວັດແສງສະຫວ່າງບ້ານນາແກຂອງເຮົາ. ຍອດເສົາຟ້າຍາມຄ່ຳຍາມແລງ. ກາບສຸກສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກະມາພົບກັບໂດໂດຄືເກົ່າເນາະພີ່ນ້ອງ ໃນຊ່ອງຂອງໂດໂດ Channel. ກະມາພົບກັນໃນຕອນຄ່ຳໆ ພີ່ນ້ອງເອີຍ. ພໍດີຫາກະແລ້ວວຽກແລ້ວງານ. ຄລິບນີ້ກະເປັນຄລິບທີ່ໂດໂດອັບລົງ ຫຼັງຈາກທີ່ບໍ່ໄດ້ອັບລົງມາສີ່ມື້ຫ້າມື້ນີ້ເນາະພີ່ນ້ອງເນາະ. ກະມີໂອກາດກະເລີຍວ່າມາອັບຄລິບລົງເນາະ. ຊ່ວງນີ້ກະເປັນຊ່ວງທີ່ຫຍຸ້ງໆ ເນາະພີ່ນ້ອງເນາະ ເພາະວ່າໂດໂດເປັນພໍ່ລູກອ່ອນ ຊ່ວງນີ້ບໍ່ມີເວລາອັດຄລິບເລີຍເນາະ. ມື້ນີ້ກະມາພົບກັບພີ່ໆ ນ້ອງໆ ເຮົາຄືເກົ່າໃນຕອນຄ່ຳໆ ພີ່ນ້ອງເອີຍ. ຕອນນີ້ໂດໂດກັບແມ່ກຳລັງຊິລົງໄປວັດພີ່ນ້ອງເອີຍ ລົງໄປວັດບ້ານຂອງໂດໂດເອງນີ້ແຫຼະ ວັດແສງສະຫວ່າງບ້ານນາແກ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຈຸດປະສົງຊິລົງໄປວັດໃນມື້ນີ້ກໍຄືຊິໄປຖວາຍເງິນເນາະພີ່ນ້ອງເນາະ. ແລ້ວກະຄລິບນີ້ກໍຂໍເປັນຄລິບເພື່ອເປັນສະພານບຸນສະພານກຸສົນໃຫ້ກັບພີ່ໆ ນ້ອງໆ ເຮົາເນາະ ເພື່ອປະກາດຂ່າວ ປ່າວປະກາດໃຫ້ພີ່ນ້ອງເຮົາໄດ້ຮູ້. ມື້ອື່ນພີ່ນ້ອງເອີຍ ວັນທີ 26 ເດືອນ 4 ປີ 2025 ເນາະ ຈະມີການຍົກຍອດເສົາຟ້າເນາະ ກຸຕິ ຫໍແຈກ ພີ່ນ້ອງເອີຍ ຫໍແຈກວັດຂອງບ້ານໂດໂດນີ້ແຫຼະ ບ້ານທີ່ໂດໂດຢູ່ນີ້ແຫຼະ ເພິ່ນຈະມີການຍົກຍອດເສົາຟ້າຂຶ້ນເນາະ. ເຊິ່ງງານຈະເລີ່ມມື້ອື່ນເຊົ້າພີ່ນ້ອງເອີຍ. ໂດໂດກໍເລີຍວ່າເປັນຄລິບນີ້ກໍຂໍເປັນສະພານບຸນສະພານກຸສົນໃຫ້ພີ່ໆ ນ້ອງໆ ເຮົາໃນການປ່າວປະກາດຂ່າວໂຕນີ້ອອກໄປເນາະ. ສຳລັບໃຜທີ່ວ່າມີຄວາມຕ້ອງການຢາກມາຮ່ວມງານເນາະ ກະສາມາດມາໄດ້ເດີພີ່ນ້ອງເອີຍ ບ້ານນາແກເນາະ ນະຄອນໄກສອນພົມວິຫານ ແຂວງສະຫວັນນະເຂດ. ສຳລັບໃຜທີ່ໄປບໍ່ຮອດຈອດບໍ່ເຖິງເນາະ ບ້ານໂດໂດກະແມ່ນບ້ານທີ່ວ່າຕິດກັບສະພານເລີຍເນາະ ຕິດກັບສະພານຂົວມິດຕະພາບລາວໄທແຫ່ງທີ 2 ເນາະ. ອັນນີ້ແມ່ນບ້ານຂອງໂດໂດເອງເນາະ ເພິ່ນຈະມີການຍົກຍອດເສົາຟ້າຂຶ້ນເນາະ. ໃນຫຼາຍໆ ມື້ທີ່ຜ່ານມາເພິ່ນກະ ເຂົາເອີ້ນວ່າລະດົມປັດໄຈເນາະ ເພື່ອສົມທົບທຶນໃນການຊື້ ໃນການສ້າງວັດ ໃນການ ເຂົາເອີ້ນວ່າໃດພີ່ນ້ອງ ຊື້ຍອດເສົາຟ້າຫັ້ນນະ. ມື້ນີ້ໂດໂດເອງກະລວບລວມເງິນ ລວບລວມທຶນຮອນເລັກໆ ນ້ອຍໆ ຈາກພີ່ໆ ນ້ອງໆ ຈາກອ້າຍເອື້ອຍນ້ອງຂອງໂດໂດນີ້ແຫຼະ ໄດ້ຜູ້ລະເລັກຜູ້ລະນ້ອຍເນາະ ກໍເລີຍວ່າຊິເອົາໄປມອບໃຫ້ເພິ່ນເນາະ. ກະໄປຄ່ຳແດ່ມື້ນີ້ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ໂດໂດກະຊິໄປມອບໃຫ້ເພິ່ນ ເຖິງວ່າເປັນຈຳນວນເງິນທີ່ບໍ່ຫຼວງບໍ່ຫຼາຍ ກະເປັນ ເຂົາເອີ້ນວ່າ ກະເປັນສິ່ງເລັກໆ ນ້ອຍໆ ທີ່ເຮົາເຮັດໄດ້ເນາະພີ່ນ້ອງເນາະ. ເລື່ອງການເຮັດບຸນນີ້ ມັນບໍ່ຈຳເປັນດອກວ່າຊິເຈົ້າຊິເຮັດຫຼາຍ ຂ້ອຍຊິເຮັດໜ້ອຍເນາະ ມັນຂຶ້ນກັບກຳລັງຊັບ ກຳລັງແຮງທີ່ເຮົາມີ ເຮົາມີສ່ຳໃດເຮົາກໍຊ່ອຍໄດ້ສ່ຳນັ້ນເນາະພີ່ນ້ອງເນາະ. ຂຶ້ນກັບ ເຂົາເອີ້ນວ່າຂຶ້ນກັບສັດທາເນາະ. ຕອນນີ້ກຳລັງຖ້າແມ່ໂດໂດເນາະ ເພິ່ນກຳລັງນຸ່ງເຄື່ອງຢູ່ ກະຊິອອກໄປວັດເນາະ. ກະຂໍເປັນຄລິບທີ່ປ່າວປະກາດໃຫ້ພີ່ໃຫ້ນ້ອງເຮົາໄດ້ຮູ້ໄດ້ຮັບຊາບເນາະພີ່ນ້ອງເນາະ. ສຳລັບໃຜທີ່ວ່າມີຈຸດປະສົງຢາກມາເຮັດບຸນເນາະ ຢາກມາສ້າງທານ ຢາກມາຮ່ວມງານຫັ້ນແຫຼະ ຄັນຊິເວົ້າຫັ້ນນະພີ່ນ້ອງເອີຍ ກະມາໄດ້ເດີພີ່ນ້ອງເດີເນາະ. ມື້ອື່ນເຊົ້າພີ່ນ້ອງເອີຍ ຖືກວັນທີ 26 ເນາະພີ່ນ້ອງເນາະ. ສຳລັບພີ່ໆ ນ້ອງໆ ເຮົາຜູ້ໃດທີ່ວ່າຢາກໂມທະນາບໍ່ຫຍັງຕ່າງໆ ໂດໂດກະສາມາດແຊັດຄອມເມັນບອກໃນກ້ອງວິດີໂອໂດໂດໄດ້ເດີ. ສຳລັບພີ່ນ້ອງຄົນລາວເຮົາ ໂດໂດກະຊິເອົາ QR ຂອງວັດເນາະ QR ຂອງວັດເມາະ ອັນ ສົ່ງໃຫ້ເນາະ QR ຂອງວັດ QR ຂອງເຈົ້າອາວາດວັດສົ່ງໃຫ້ເນາະ. ອັນນີ້ໂດໂດຈະບໍ່ໄດ້ເປັນຄົນເອົາໄປ ຈະບໍ່ໄດ້ຮັບເນາະ ໂຕນີ້ຈະມອບໃຫ້ພີ່ນ້ອງເຮົາໂອນໄປຫາວັດໂດຍຕົງເລີຍເນາະ ເພື່ອໃຫ້ວັດເພິ່ນໄດ້ສ້າງໄດ້ສາ ໄດ້ພັດທະນາພຸດທະສາສະໜາເນາະ. ທີ່ຈິງວັດນີ້ກະເປັນ ໂດໂດກະຖ່າຍໃຫ້ເບິ່ງຄລິບໜຶ່ງແລ້ວເນາະ ສອງຄລິບແລ້ວເນາະ. ໄປ ແມ່ໂດໂດເພິ່ນໃກ້ຊິແລ້ວແລ້ວພີ່ນ້ອງເອີຍ ກະຊິໄປວັດເລີຍຕອນນີ້. ຂໍເປັນສະພານບຸນຫັ້ນແຫຼະ ຄລິບນີ້ຢາກໃຫ້ພີ່ໃຫ້ນ້ອງເຮົາໄດ້ຮ່ວມທຳບຸນນຳກັນເນາະ. ພຸ້ນນະ ແມ່ໂດໂດເພິ່ນຖືຂັນຄັກແນ່ໄດ໋ພີ່ນ້ອງເອີຍ ເພິ່ນຖືຂັນຄັກແນ່ໄດ໋ ເພິ່ນຊິໄປເຮັດບຸນມື້ນີ້ ດຽວຊິມາສຳພາດເພິ່ນກ່ອນ. ເອົານະ ເອົາ ສະບາຍດີ ອັນພີ່ໆນ້ອງໆທາງຢູທູບແດ່ແມ່. ສະບາຍດີເດີ. ເອົາ ຕອນນີ້ຊິໄປວັດເນາະ ໂດໂດ ພີ່ນ້ອງປ້ອງປາຍທັງຫຼາຍ. ຕອນນີ້ເຮົາໄດ້ລວບລວມ ອັນນ່າ ເງິນເນາະ ຈາກພີ່ໆນ້ອງໆເຮົາຫັ້ນແຫຼະ ໄດ້ຜູ້ລະເລັກຜູ້ລະໜ້ອຍກໍບໍ່ເປັນຫຍັງ ໄປມອບໃຫ້ວັດ ມື້ອື່ນເພິ່ນຊິເຮັດຍອດຊໍ່ຟ້າ. ຖືຫຍັງແດ່ມານີ້ ຖືອັນນັ້ນບໍ່? ຖືຂັນ ຖືຂັນກັບຜ້າບ່ຽງເນາະ. ໄປ ໄປເຈີກັນຢູ່ວັດເລີຍເນາະ. ມາຮອດແລ້ວພີ່ນ້ອງເອີຍ ມາຮອດແລ້ວ ມາຮອດແລ້ວ. ໂອ້ຍ ເພິ່ນແຕ່ງປະດັບປະດາງາມເດ້ພີ່ນ້ອງເອີຍ. ໂດ ຊິໄປມອບຂຽນຊື່ກ່ອນເນາະ ສາທຸ ຊິໄປຂຽນຊື່ກ່ອນ. ແລ້ວແກ້ວແກ່ນສັດທາດີ ຍາມຄ່ຳຍາມແລງ ກໍມີພໍ່ອອກ ສີວິໄລ ອິນທິລາດ ບ້ານນາແກ່ຂອງເຮົາ ເພິ່ນກໍໄດ້ມາໂປງໂມທະນາຕໍ່ຍອດບຸນ ຂຽນຊື່ກ່ອນພີ່ນ້ອງເອີຍ. ມີບໍ່ເຈ້ຍ? ຍາມແລງມີປັດໄຈຢູ່ 100,000 ກີບ. ສາທຸ ຂຽນຊື່ກ່ອນ. ຕາມມາດ້ວຍພໍ່ອອກ ຕາມມາດ້ວຍພໍ່ອອກ ຄອນສະໄໝ ພ້ອມດ້ວຍຄອບຄົວ ໂມທະນາຍອດຊໍ່ຟ້າ ມີປັດໄຈຢູ່ 200,000 ກີບ. ສາທຸ ຂໍໃຫ້ເປັນຜົນທານແກ້ວທານທິບສິບປະການ ທານໄປແລ້ວໃຫ້ໄຫຼຄືນມາຄືເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ກິນຢ່າໄດ້ບົກ ຈົກຢ່າໄດ້ລົງ ຢ່າໄດ້ບົກເປັນຫາດ ຢ່າໄດ້ຂາດເປັນວັງ ສັບພະກາລັງ ໃຫ້ຮັ່ງມີເງິນລ້ານ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສຸກກາຍສະບາຍໃຈ ໂຊກໝານລ່ຳລວຍ. ເກັບຜູ້ລະເລັກຜູ້ລະໜ້ອຍພີ່ນ້ອງເອີຍ ກໍເລີຍວ່າມາຂຽນຊື່ເນາະ ຜູ້ໃດມອບແດ່ ຄອບຄົວ. ຖືວ່າເວລາພິທີເຮົາໃນງານບຸນຂອງເຮົາ ກໍຖືວ່າຍັງມີຂັ້ນຕອນສຸດທ້າຍ ກໍຄືມື້ເຊົ້າ ເປັນວາລະສຸດທ້າຍທີ່ເຮົາຈະໄດ້ເຮັດພິທີໃສ່ບາດຢາດນ້ຳ ອຸທິດທຳບຸນສ່ວນກຸສົນ ອົງປັດຈຸບັນຄືພະອາຈານ ສີຄວນ ລັດສະໂພ ເພິ່ນກໍໄດ້ສືບຕໍ່ສ້າງຈົນສຳເລັດ ຈົນມາຮອດມື້ນີ້ ກໍໄດ້ສະເຫຼີມສະຫຼອງຂຶ້ນສາລາອົງທຳຂຶ້ນໜຶ່ງຫຼັງ ອັນເປັນສວຍສົດງົດງາມ ແຕ່ຂາດຢູ່ຢ່າງດຽວ ຄືຍອດຊໍ່ຟ້າ. ຊ່ວງມື້ອື່ນເຮົາກໍຈະໄດ້ຍົກຍອດຊໍ່ຟ້າຂຶ້ນ. ໂມທະນາ ສອງ ເພາະສະນັ້ນແລ້ວເພິ່ນຈຶ່ງວ່າບຸນ ກີບ ຍົກຍອດຊໍ່ຟ້າຈຶ່ງເປັນບຸນຍິ່ງໃຫຍ່ມະຫາສານ. ຊໍ່ຟ້າ ເຈົ້າຂຽນໜຶ່ງ ຂຽນສອງ ຂຽນສາມຄົນລົງໄປເດີ. ນາງຄັນທະລີ. ປຽບດັ່ງພະລາຊະວັງຢູ່ສວງສະຫວັນພຸ້ນແລ້ວ ເພິ່ນວ່າ ຍອດຊໍ່ຟ້າ ຍອດສີພາ ເປັນສຸດຍອດຂອງສາລາໂຮງທຳຫຼັງໃຫຍ່ທີ່ເຮົາຄົນລາວຊາວພຸດເຮົາໄດ້ມາໃສ່ບາດຢາດນ້ຳ ເປັນສູນລວມອັນໜຶ່ງທີ່ສຳຄັນ ຮອງຈາກສິມລົງມາທີ່ຢູ່ໃນສາລາ ຢູ່ໃນວັດວາອາຮາມ. ເຮົາກໍຈະໄດ້ເຫັນສາລາໂຮງທຳຕັ້ງຢູ່ໃກ້ໆກັບໂບດ ຫຼືວ່າສິມ. ເຮົາລວມຈຳນວນເງິນກ່ອນ. ເພາະສະນັ້ນແລ້ວ ເພິ່ນວ່າສາລາໂຮງທຳຫຼັງນີ້ຈຶ່ງມີຄວາມສຳຄັນໃນວັດວາອາຮາມ ເປັນບ່ອນສ້າງນ້ຳກະທຳບຸນ ໄດ້ຫຼົບແດດຫຼົບຝົນ ຍາມລະດູແລ້ງ ບຸນເຂົ້າສານ ບຸນປະເພນີຕ່າງໆ ສ່ວນຫຼາຍເຮົາກໍໄດ້ຈັດຂຶ້ນທີ່ສາລາໂຮງທຳ. ເພາະສະນັ້ນແລ້ວ ເປັນບຸນຍິ່ງໃຫຍ່ມະຫາສານທີ່ໄດ້ເຮົາສາລາຈະຕຸປັດໄຈ ຊັບພາຍນອກໃຫ້ເປັນຊັບພາຍໃນ. ຊັບພາຍນອກກໍຄືເງິນຄຳຄຳແກ້ວທີ່ຍາດໂຍມຫາມາໄດ້ໂດຍເຫື່ອໂດຍແຮງ ດ້ວຍໃຈບໍລິສຸດ ແລະ ຍົກໃຈເທົ້າເກົ້າຊື່ຫົວ ສະຫຼະປັດໄຈອອກມາໃຫ້ເປັນທານ ແລະ ເປັນຊັບພາຍໃນກໍຄືອະລິຍະຊັບ ກໍຄືບຸນກຸສົນທີ່ຢູ່ໃນຈິດໃນໃຈຂອງຍາດຂອງໂຍມ. ເພິ່ນຈຶ່ງວ່າບຸນ ບຸນນີ້ມັນບໍ່ແມ່ນຂອງໃຜ ໃຜຜູ້ທຳທານລົງຈຶ່ງຊິເຫັນພັນພໍ. ເໝືອນດັ່ງເຮົາກິນເຂົ້າ ເຮົາກິນເຮົາກໍອີ່ມ ມັນບໍ່ໄປອີ່ມທ້ອງຄົນນັ້ນຜູ້ບໍ່ກິນ. ຄັນເຮົາໄປເຮົາກໍຮອດ ມັນບໍ່ຈອດຢູ່ຢ້ານຄົນນັ້ນຜູ້ບໍ່ໄປ. ອັນນີ້ກໍອັນດຽວກັນ ເພິ່ນວ່າບຸນບາບນັ້ນເປັນຄູ່ຄືເງົາ ເງົາຫາກຕິດຕາມເຮົາສູ່ວັນບໍ່ມີເວັນ. ນີ້ແຫຼະເພິ່ນວ່າບຸນບາບແບບມັນເງົາຕິດຕາມເຮົາໄປ ຊາດນີ້ແລະຊາດໜ້າ ອັນວ່າຊາດໜ້ານັ້ນບໍ່ມີຜູ້ ໄປມອບໃຫ້ເພິ່ນກ່ອນພີ່ນ້ອງເອີຍ ຂຽນມາແລ້ວ. ຄັນວ່າວັນດີແລ້ວ ໃຫ້ທຳດີໄວ້ສາກ່ອນ ມັນຈຶ່ງບໍ່ເດືອດຮ້ອນໄປໜ້າເມື່ອລຸນພຸ້ນແລ້ວ ເພິ່ນວ່າ. ປຽບເໝືອນເຮົາມີບຸນ ເຮົາມີເງິນຄຳຝາກທະນາຄານໄວ້ ເມື່ອເຮົາມີກິດຈຳເປັນທີ່ຕ້ອງໃຊ້ ເຮົາກໍເອົາເງິນຄຳເຫຼົ່ານັ້ນມາໃຊ້ໄດ້. ແຕ່ວ່າບຸນກຸສົນກໍຄືກັນ ເພິ່ນວ່າ ເມື່ອເຮົາມີເຫດຈຳເປັນກັບບຸນກຸສົນສ່ວນນັ້ນແລ້ວ ຈຶ່ງຈະມາຄ້ຳຊູຍູ້ໜູນໃຫ້ອອກຕົນຍາດໂຍມ ສຳເລັດລຸລ່ວງເປົ້າໝາຍດັ່ງທີ່ປາດຖະໜາ. ລາຍຊື່ ໂຕທັງໝົດເປັນເງິນສົດ 1,100,000 ກີບ ແລ້ວກໍຂະໜາດຊິໂອນເຂົ້າໃນ 500,000 ລວມເປັນ 1,600,000. ເປັນເງິນສົດ ໂດຍ ຂະໜາດຊິໂອນເຂົ້າບັນຊີໃຫ້ປັນ 1,600,000. ບັດນີ້ກໍມີມາອີກແລ້ວ ແກ້ວແກ່ນສັດທາດີ ແກ້ວແກ່ນສັດທາທານ ເພິ່ນກໍໄດ້ມາເອົາບຸນເອົາກຸສົນ ໂມທະນາຍອດເສົາຟ້າຍາມຄ່ຳຍາມແລງ. ກໍມີຄອບຄົວພໍ່ອອກ ພາຄິນ ອານິລຸດ ພົງສານຸວົງ ພ້ອມດ້ວຍຄອບຄົວ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແລ້ວກໍຕາມມາດ້ວຍຄອບຄົວທ້າວບຸນມາລິດ ລາຊະພົນ ໂມທະນາຍອດເສົາຟ້າ ມີປັດໄຈຢູ່ 500,000 ກີບ ສາທຸ. ແລ້ວກໍຕາມມາດ້ວຍຄອບຄົວແມ່ບົວສົມພອນ ແສງລັດ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແລ້ວກໍຕາມມາດ້ວຍ ນາງທັດສະພອນ ລາຊະພົນ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແລ້ວກໍຕາມມາດ້ວຍຄອບຄົວນາງວອນວິລັດ ແສງລັດ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແລະ ຕາມມາດ້ວຍຄອບຄົວທ້າວພົມມະຈັນ ລາຊະພົນ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ແລະ ກໍຕາມມາດ້ວຍນາງຄັນທະລີ ພົງສານຸວົງ ໂມທະນາຍອດເສົາຟ້າ ມີປັດໄຈຢູ່ 100,000 ກີບ ລວມເງິນທັງໝົດມີປັດໄຈຢູ່ 1,500,000 ກີບ ສາທຸ. ຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳສູ່ ຊື້ໄດ້ຂາຍໝານ ໂຊກໝານ ລ່ຳລວຍ ຫາຍທຸກຫາຍໂສກ ຫາຍໂລກຫາຍໄພຫາຍພະຍາດໂລຄາ ບໍ່ໃຫ້ພົບມານຫານ ບໍ່ໃຫ້ພານອັນຮ້າຍ ໃຫ້ໝັ້ນໃຫ້ຍືນ ໃຫ້ກວ້າງໃຫ້ຂວາງ ໃຫ້ສ້າງລຸກປຸກຂຶ້ນ ແຄ້ວຄາດປອດໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ສົມຄວາມມຸ່ງຫວັງ ຕັ້ງໃຈພອນໃດທີ່ປະເສີດ ສິ່ງໃດທີ່ວ່າລ້ຳເລີດ ກໍຂໍໃຫ້ບັງເກີດມີແກ່ທ່ານ ດ້ວຍພອນສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ອຸອະ ມຸມະ ໂຊກໝານ ລ່ຳລວຍ ສາທຸ. ພະວະພິວາທະນະສີລິສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສຸຂີ ສຸຂີ ສາທຸ. ຍອດເສົາຟ້າຍາມຄ່ຳຍາມແລງ ກໍມີຄອບຄົວພໍ່ອອກ ພາຄິນ ອານິລຸດ ພົງສານຸວົງ ພ້ອມດ້ວຍຄອບຄົວ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແລ້ວກໍຕາມມາດ້ວຍຄອບຄົວທ້າວບຸນມາລິດ ລາຊະພົນ ໂມທະນາຍອດເສົາຟ້າ ມີປັດໄຈຢູ່ 500,000 ກີບ ສາທຸ. ແລ້ວກໍຕາມມາດ້ວຍຄອບຄົວແມ່ບົວສົມພອນ ແສງລັດ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແລ້ວກໍຕາມມາດ້ວຍ ນາງທັດສະພອນ ລາຊະພົນ ໂມທະນາຍອດເສົາຟ້າ ມີປັດໄຈຢູ່ 200,000 ກີບ ສາທຸ. ແ ໄດ້ກະທຳມາດ້ວຍຄອບຄົວນາງ ວອນວິລັດ ແສງລັດ ໂມທະນາຍອດຊໍ່ຟ້າ ມີປັດໄຈຢູ່ 200,000 ກີບ ສາທຸ ແລະ ຕາມມາດ້ວຍຄອບຄົວທ້າວ ພົມມະຈັນ ລາຊະພົນ ໂມທະນາຍອດຊໍ່ຟ້າ ມີປັດໄຈຢູ່ 200,000 ກີບ ລວມເງິນທັງໝົດມີປັດໄຈຢູ່ 1,500,000 ກີບ ສາທຸ ຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳນຳສູ່ ຊື້ໄດ້ຂາຍໝານ ໂຊກໝານ ລ່ຳລວຍ ຫາຍທຸກຫາຍໂສກ ຫາຍໂລກຫາຍໄພຫາຍພະຍາດໂລຄາ ບໍ່ໃຫ້ພົບມານຫານ ບໍ່ໃຫ້ພານອັນຮ້າຍ ໃຫ້ໝັ້ນໃຫ້ຍືນ ໃຫ້ກວ້າງໃຫ້ຂວາງ ໃຫ້ສ້າງລຸກປຸກຂຶ້ນ ແຄ້ວຄາດປອດໄພ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ສົມຄວາມມຸ່ງຫວັງ ຕັ້ງໃຈພອນໃດທີ່ປະເສີດ ສິ່ງໃດທີ່ວ່າລ້ຳເລີດ ກໍຂໍໃຫ້ບັງເກີດມີແກ່ທ່ານ ດ້ວຍພອນສີ່ປະການ ຄືອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ອຸອາ ມຸ່ງມາດ ໂຊກໝານ ລ່ຳລວຍ ສາທຸ. ສະບາຍດີຍ່າ. ສາທຸ ຈະເລີນພອນ. ໂດຍ ມື້ອື່ນນີ້ເພິ່ນຍົກຍອດຊໍ່ຟ້າເນາະຍ່າເນາະ. ແມ່ນ. ຖືກກົງກັບວັນທີ 26 ເນາະ. ແມ່ນ 26 ຈະໄດ້ຍົກຍອດຊໍ່ຟ້າຂຶ້ນ. ໂດຍ ມີທັງໝົດເກົ້າຍອດ. ເກົ້າຍອດເນາະ. ໂດຍ ສຳລັບອອກຕົນຍາດໂຍມທ່ານໃດ ໂດຍ ຢາກຮ່ວມໂມທະນາ ຫຼືວ່າມີເວລາວ່າງຢາກມາຮ່ວມ ໂດຍ ຍົກຍອດຊໍ່ຟ້າຂຶ້ນທີ່ວັດແສງສະຫວ່າງບ້ານນາແກຂອງເຮົາ. ມື້ອື່ນເປັນມື້ວັນທີ 26 ເວລາປະມານ 7 ໂມງ ກໍຈະໄດ້ເລີ່ມພິທີແຫ່ສາມຮອບຂອບສາມຕີແລ້ວ ຈຶ່ງໄດ້ຍົກຂຶ້ນຫຼັງຄາສາລາຫ້ອງທຳ. ໂດຍ ເພື່ອເປັນສິລິມົງຄຸນ ທາງພໍ່ແມ່ຄູບາອາຈານກໍຈະໄດ້ສູດໄຊ. ໂດຍ ສະນັ້ນແລ້ວ ອອກຕົນຍາດໂຍມທ່ານໃດມີຈິດໃຈໃສສັດທາ ຢາກມາຮ່ວມບຸນຮ່ວມກຸສົນ ເພິ່ນວ່າທຳບຸນຮ່ວມຊາດ ຕັກບາດຮ່ວມຂັນ ກິນກ້ວຍຮ່ວມຫວີ ກິນປີຮ່ວມກ້ານ ອາບນ້ຳຮ່ວມບັງ ຟັງທຳຮ່ວມວັດ ປະສານຈິດປະສານໃຈກັນ ຫຼືວ່າມາຮ່ວມອະນຸໂມທະນາຍອດຊໍ່ຟ້າ ເປັນຍອດ ເພິ່ນວ່າຍອດທາມແມ່ນຫ້ວຍ ຍອດກ້ວຍແມ່ນປີ ຍອດງາມອີ່ຫຼີ ກໍຄືຍອດຊໍ່ຟ້າ ປຽບເໝືອນດັ່ງເທິງສວງສະຫວັນທີ່ຍາດໂຍມເຫັນໃນ ໂດຍ ໂທລະທັດຕ່າງໆ. ໂດຍ ສາທຸ. ມື້ນີ້ເພິ່ນຈັດຈັກໂມງກໍຍ່າ? ປະມານ 7 ໂມງ. 7 ໂມງເຊົ້າເນາະ. ແມ່ນ. ໂດຍ 7 ໂມງເຊົ້າ. ໂດຍ ເອົາ ກໍຈະໄດ້ເລີ່ມພິທີ. ໂດຍ ໂດຍ ເອົາ ຂອບໃຈເດີຍ່າ. ສາທຸ. ໂດຍ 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 ຂອບໃຈຫຼາຍໆ. ສຸກກາຍສຸກໃຈທຸກທ່ານທຸກຄົນ ສາທຸ. ໂດຍ. ເອົາ ມາຮອດເຮືອນແລ້ວພີ່ນ້ອງເອີຍ ກໍຖືວ່າໄດ້ເຮັດບຸນເນາະພີ່ນ້ອງເນາະ. ກ່ອນຊິອອກມາກໍໄດ້ລົມກັບເຈົ້າອາວາດວັດເນາະ ເພິ່ນມີແຜນຢາກເຮັດສິມພີ່ນ້ອງ ສິມຢູ່ບ້ານໂດໂດນີ້ ວັດບ້ານໂດໂດຍັງບໍ່ມີສິມ. ກໍຄ້າຍໆກັບວ່າຄືບ້ານໂດໂດເນາະ ຖ້າວ່າມີໃຜຢາກບວດ ບວດເປັນອັນຍາຄູ ບວດເປັນຈົວຫຍັງຫັ້ນນະທຸກຄົນ ບວດເປັນຍາຄູຫັ້ນນະ ບວດບໍ່ໄດ້ເນາະ ຕ້ອງໄປບວດຢູ່ວັດບ້ານອື່ນທີ່ວ່າເພິ່ນມີສິມ. ບ້ານໂດໂດຍັງບໍ່ມີສິມເນາະ ຍັງບໍ່ເຮັດ ຍັງບໍ່ສາມາດບວດໄດ້ ບວດເປັນຍາຄູຫັ້ນນະ. ເພິ່ນກະມີແຜນຢູ່ເນາະ ແຕ່ວ່າກະໃຊ້ງົບຫຼາຍ. ໂດໂດກະລົມກັບເພິ່ນເນາະວ່າ ຊິປຶກສາຫາລືກັບເພິ່ນອີກບາດໜຶ່ງເນາະ. ຖ້າເປັນໄປໄດ້ ໂດໂດກະຢາກຊວນບ່າວຕຽງທອງລາວໄດ້ມາ ຄັນຊິເວົ້າກະໃຫ້ລາວມາຖ່າຍ ໃຫ້ລາວມາເບິ່ງເນາະ ເພື່ອມີພີ່ນ້ອງຕ່າງປະເທດເນາະ ຜູ້ໃດທີ່ວ່າເພິ່ນເຫັນແລ້ວເພິ່ນຄິດຢາກສ້າງບຸນ ຢາກສ້າງກຸສົນເນາະ ໂດໂດກະຢາກໃຫ້ມັນແລ້ວ ຢາກໃຫ້ມັນໄດ້ຫັ້ນນະ ເປັນຮູບປະທຳໄວໆເນາະ. ເພາະວ່າບ່າວຕຽງທອງກະ ຄັນຊິເວົ້າກະຜູ້ຕິດຕາມເພິ່ນຫຼາຍ ຖ້າວ່າເພິ່ນມີໂອກາດໄດ້ມາ ໂດໂດກະແຮ່ງຊິດີໃຈເນາະ ເພາະວ່າຊິເປັນສະພານບຸນອັນໜຶ່ງໃຫ້ພີ່ໆນ້ອງໆເຮົາໄດ້ເຮັດບຸນເນາະ. ເຫື່ອແຕກພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະບໍ່ມີຫຍັງແລ້ວພີ່ນ້ອງເອີຍ ກະມີແຕ່ມື້ອື່ນເຊົ້າ ຖ້າວ່າໂດໂດບໍ່ມີວຽກຫຍັງດ່ວນ ໂດໂດກະຊິໄປຖ່າຍໃຫ້ພີ່ໃຫ້ນ້ອງເຮົາເບິ່ງເນາະ ພິທີການຍົກຍອດຊໍ່ຟ້າຂຶ້ນຫໍແຈກເນາະພີ່ນ້ອງເນາະ. ສຳລັບຄລິບນີ້ກະເຈີກັນເນາະພີ່ນ້ອງເນາະ ບໍ່ມີຫຍັງແລ້ວເນາະ. ຂອບໃຈທຸກຄົນທີ່ເຂົ້າມາຮັບຊົມ ເຂົ້າມາສະໜັບສະໜູນຊ່ອງຂອງໂດໂດເດີພີ່ນ້ອງເດີ. ບໍ່ມີຫຍັງນອກຈາກຄຳວ່າຂອບໃຈເນາະ. ເອົາ ບາຍບາຍພີ່ນ້ອງເຮົາ.